ບົນເສັ້ນທາງທີ່ຍາກລຳບາກ ແລະ ພູເຂົາທີ່ສູງຊັນ. ໃນພື້ນທີ່ທີ່ຫ່າງໄກ, ຍັງມີເດັກນ້ອຍອີກຫຼາຍທີ່ຍັງລໍຄອຍໂອກາດ, ໂອກາດໃນການຮຽນຮູ້, ໂອກາດທີ່ຈະມີອະນາຄົດທີ່ສົດໃສ. ຫຼານຢາກໄດ້ປຶ້ມຂຽນໜັງສື. ໃນເດືອນສິງຫາທີ່ຜ່ານມາ, ທຸກສຽງເຊຍ, ທຸກແຮງຜັກດັນ ແລະ ທຸກການບໍລິຈາກຈາກການແຂ່ງຂັນ ກາຍເປັນແຮງຂັບເຄື່ອນຂະໜາດໃຫຍ່ທີ່ພ້ອມຈະເດີນທາງຝ່າຟັນເສັ້ນທາງທີ່ເຕັມໄປດ້ວຍອຸປະສັກ. ສິ່ງເຫຼົ່ານີ້ບໍ່ແມ່ນເພື່ອຕົນເອງ, ແຕ່ເພື່ອຮອຍຍິ້ມນ້ອຍໆຂອງເດັກນ້ອຍຜູ້ທີ່ຢູ່ຫ່າງໄກ. ໂຄງການໂຕນີ້ກໍຕິດພັນກັບກິດຈະກຳແຂ່ງລົດລາວລົດເພື່ອນ້ອງນັກຮຽນຄັ້ງທີ 8 ມັນຕິດພັນກັນມາ ເພາະວ່າເຮົາລະດົມທຶນໄປຊ່ອຍນ້ອງນັກຮຽນ. ທຣິບຂອງເຮົາມີລົດເກົ້າຄັນ, ໂຕໂຍຕ້າລາວເຮົານີ້ກໍເປັນເມນໃຫຍ່ແດ່. ຊ່ວງນີ້ເພິ່ນອອກງົບປະມານຫຼາຍທີ່ສຸດເນາະ ສຳລັບທຣິບນີ້ເນາະ. ຈັ່ງໃດກໍຮອດມືຮອດຕີນນ້ອງນັກຮຽນເນາະ. ເປົ້າໝາຍເຮົາແມ່ນຕັ້ງຢູ່ເມືອງຫົວເມືອງ, ບ້ານໂຮມກອງ, ແຂວງຫົວພັນ. ໄລຍະທາງກໍປະມານ 600 ກິໂລ. ເສັ້ນທາງທີ່ເຮົາໄປກໍຈະຫຍຸ້ງຍາກເນາະ, ຫຍຸ້ງຍາກຫຼາຍ. ໂຕນີ້ນີ້ແນ່ນອນທີ່ສຸດເນາະ, ຖ້າບໍ່ຮັກບໍ່ມັກເລື່ອງອັນນີ້ນີ້ ມັນຈະເຮັດບໍ່ໄດ້ເນາະ. ບໍ່ວ່າມັນຊິຄ່ຳມືດຈືດຕາ ຫຼືວ່າອຸປະສັກຈັ່ງໃດ, ເຮົາກໍຕ້ອງຮອດຈຸດໝາຍປາຍທາງຂອງເຮົາມື້ນີ້ ເພື່ອສ້າງກິດຈະກຳ ເພາະວ່າເຮົາໄດ້ຕັ້ງໃຈມາແລ້ວເນາະ. ທຸກຄັ້ງທີ່ລໍ້ໝູນ, ທຸກແຮງຂັບເຄື່ອນຂອງເຄື່ອງຍົນ ຄືຄວາມຕັ້ງໃຈທີ່ຈະພາຄວາມຫວັງໄປຮອດນ້ອງໆ, ບໍ່ວ່າຈະເປັນອຸປະກອນການຮຽນ, ອາຫານ ແລະ ເຄື່ອງນຸ່ງຫົ່ມ, ລ້ວນຖືກສົ່ງຕໍ່ດ້ວຍຫົວໃຈທີ່ເຊື່ອວ່າເດັກນ້ອຍທຸກຄົນ, ບໍ່ວ່າຈະຢູ່ໃສ, ກໍຄວນໄດ້ຮັບໂອກາດເທົ່າທຽມກັນ. ກາຍມາປະມານ 30 ກິໂລແລ້ວແຫຼະ, ກະໃກ້ຈະຮອດຈຸດໝາຍປາຍທາງ ຄືໂຮງຮຽນທີ່ເຮົາຈະໄປເຮັດກິດຈະກຳຢູ່ຫັ້ນເນາະ. ມາກະພົບອັກຊີເດັນໜ້ອຍໜຶ່ງ ກະຄືລົດຢາງຮົ່ວ. ຖະໜົນເສັ້ນນີ້ກະຖືວ່າທາງພູຊັນ ທາງລົງຊັນ, ການຂັບລົດກໍຕ້ອງໄດ້ໃຊ້ຄວາມຊ່ຽວຊານໄດ້ໜ້ອຍໜຶ່ງ. ເຊິ່ງວ່າຫົນທາງທີ່ໄປເນາະ ໂຮງຮຽນນີ້ຖືວ່າແມ່ນຫ່າງໄກສອກຫຼີກແທ້ໆເນາະ, ຫົນທາງກະເປ່ເພ ແລ້ວກະອຸປະສັກ ໂດຍສະເພາະແມ່ນຫົນທາງທີ່ມື່ນຕົມ. ແລະ ເມື່ອການເດີນທາງສິ້ນສຸດລົງ, ສຽງຈັກລົດໄດ້ດັບງຽບໄປ, ແຕ່ສຽງນ້ອຍໆທີ່ເຕັມໄປດ້ວຍຄວາມຫວັງໄດ້ຈຸດປະກາຍຂຶ້ນທ່າມກາງທີມງານຂອງພວກເຮົາ. ການເດີນທາງທີ່ອຸ້ມເອົາຄວາມຫວັງຂອງນ້ອງໆນັກຮຽນເຫຼົ່ານີ້ມາຮອດແລ້ວ. ເງິນທຸກກີບ ແລະ ເຄື່ອງຊ່ວຍເຫຼືອທີ່ບໍລິຈາກໄດ້ຖືກປ່ຽນເປັນໂອກາດເພື່ອອະນາຄົດຂອງເດັກນ້ອຍໃນເຂດຊົນນະບົດ. ທາງໂຕໂຍຕ້າລາວເຮົາກະຕັ້ງໃຈໃນການມອບທຶນຊ່ວຍເຫຼືອໃນການສ້າງໂຮງຮຽນໃຫ້ນ້ອງໆ ເປັນມູນຄ່າຫຼາຍກວ່າ 1 ຕື້ກີບ, ບໍ່ວ່າຊິເປັນອຸປະກອນການສຶກສາ, ອຸປະກອນກິລາ, ເສື້ອກັນໜາວຕ່າງໆເນາະ. ສຳລັບໂຮງຮຽນໂຕນີ້ ຈະຖືກນຳໃຊ້ເປັນປະໂຫຍດສູງສຸດໃຫ້ນ້ອງໆໄດ້ສຶກສາຮ່ຳຮຽນ ເພື່ອຝຶກຝົນຫຼໍ່ຫຼອມຕົວເອງໃຫ້ເປັນຄົນເກັ່ງທີ່ສາມາດສ້າງສາພັດທະນາປະເທດຊາດ. ເຖິງວ່າຈະຜ່ານເສັ້ນທາງທີ່ວ່າຫຍຸ້ງຍາກຂະໜາດໃດ, ພວກເຮົາກໍໄດ້ມາຮອດມາເຖິງ, ໄດ້ມາເຫັນຮອຍຍິ້ມຂອງນ້ອງໆ ມີຄວາມສຸກຫຼາຍເນາະ. ທາງທີມງານກໍຖືວ່ານ້ຳຕາໄຫຼເນາະ. ແລະ ເມື່ອເຄື່ອງເຫຼົ່ານີ້ໄດ້ຖືກສົ່ງເຖິງມືພວກເຂົາ, ສິ່ງທີ່ໄດ້ກັບມາຄືຮອຍຍິ້ມທີ່ໃສຊື່ ແລະ ແວວຕາທີ່ເຕັມໄປດ້ວຍຄວາມສຸກ. ແລະ ນັ້ນຄືພະລັງທີ່ເຮັດໃຫ້ການເດີນທາງໃນຄັ້ງນີ້ມີຄວາມໝາຍ. ບໍ່ວ່າຊິທຸລະກັນດານປານໃດ, ພວກເຮົາກໍໄດ້ມາເຮັດກິດຈະກຳແນວນີ້ ເພື່ອຕໍ່ອະນາຄົດໃຫ້ປະເທດຊາດ, ກໍຄືສ້າງຫຼານນ້ອຍໃຫ້ມີຄວາມຮູ້ ໄປພັດທະນາປະເທດຊາດເຮົາ. ນອກຈາກອຸປະສັກແລ້ວເນາະ ທີ່ເຮົາໄດ້ຜ່ານມາ, ຫຼັກກໍຈະແມ່ນໄດ້ເລື່ອງຂອງມິດຕະພາບໃນການເດີນທາງ, ຕ້ອນຮັບຢ່າງອົບອຸ່ນຈາກນ້ອງໆ, ເປັນພາບທີ່ປະທັບໃຈ ສົມກັບການເດີນທາງຂອງພວກເຮົາ. ຄັ້ງນີ້ຖືວ່າໄດ້ຮັບການຊ່ວຍເຫຼືອຈາກໂຄງການໂຕໂຍຕ້າລາວ. ຜ່ານມາບໍ່ມີໃຜ ແລະກໍບໍ່ມີໂຄງການໃດທີ່ວ່າມາຊ່ວຍເຫຼືອໃຫ້ເຮົາ ພ້ອມດ້ວຍພໍ່ແມ່ພີ່ນ້ອງ ແລະກໍນ້ອງນ້ອຍນັກຮຽນມີຄວາມດີອົກດີໃຈຫຼາຍທີ່ສຸດ. ນ້ອງຮູ້ສຶກດີໃຈທີ່ອ້າຍທີມງານມາບໍລິຈາກເຄື່ອງຄັ້ງນີ້. ນ້ອງສັນຍາວ່າຊິຕັ້ງໃຈຮ່ຳຮຽນ. ຂອບໃຈໂຕໂຍຕ້າທີ່ມີກິດຈະກຳດີໆໃຫ້ພວກນ້ອງ. ພວກເຮົາເຊື່ອວ່າເສັ້ນທາງທີ່ຍາກລຳບາກບໍ່ອາດຢຸດຢັ້ງຄວາມຫວັງ ແລະ ມື້ໜຶ່ງເດັກນ້ອຍເຫຼົ່ານີ້ຈະເຕີບໂຕຂຶ້ນ ແລະ ສົ່ງຕໍ່ໂອກາດໃຫ້ກັບຄົນຮຸ່ນຕໍ່ໆໄປ. ນີ້ບໍ່ແມ່ນພຽງແຄ່ການເດີນທາງ, ແຕ່ຄືການສ້າງອະນາຄົດໄປພ້ອມກັນ.